ສະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ສຸກສະບາຍດີພໍ່ແມ່ພີ່ນ້ອງ, ທ່ານຜູ້ຟັງທີ່ເຄົາລົບຮັກທຸກທ່ານ. ພົບກັນອີກເຊັ່ນເຄີຍກັບລາຍການຊີວິດນີ້ຍັງມີຄວາມຫວັງ. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ. ຍິນດີຕ້ອນຮັບທ່ານຜູ້ຟັງທີ່ຈະມາສຶກສາຮຽນຮູ້ຄວາມຈິງຈາກຫຼັກຄຳສອນຂອງພະຄຣິດທຳຄຳພີ, ເຊິ່ງໃນພະຄຣິດທຳຄຳພີນັ້ນເປັນຄວາມຈິງ, ເພາະວ່າພະຄຳພີນັ້ນເປັນຖ້ອຍຄຳຂອງພະເຈົ້າ ແລະ ມີລິດເດດສາມາດປ່ຽນແປງຊີວິດມະນຸດທຸກຄົນທຸກຍຸກທຸກສະໄໝ. ລາຍການຂອງພວກເຮົາເປັນລາຍການທີ່ນຳສະເໜີເລື່ອງລາວຫຼັກຄຳສອນຂອງພະເຈົ້າໃຫ້ກັບພີ່ນ້ອງປະຊາຊົນລາວບັນດາເຜົ່າທີ່ຈະເຂົ້າໃຈເຖິງນ້ຳພະໄທ ແລະ ຈຸດປະສົງຂອງພະເຈົ້າສຳລັບຊີວິດຂອງມະນຸດທຸກຄົນ. ທ່ານຟັງທີ່ເຄົາລົບ, ເມື່ອທ່ານຜູ້ຟັງໄດ້ເປີດໃຈຮຽນຮູ້ ແລະ ຕອບສະໜອງຕໍ່ຖ້ອຍຄຳຂອງພະເຈົ້າ, ທ່ານຜູ້ຟັງສາມາດທີ່ຈະໄດ້ຮັບແງ່ຄິດ, ໄດ້ຮັບສະຕິປັນຍາທີ່ມາຈາກພະເຈົ້າ ແລະ ພະຄຳຂອງພະເຈົ້ານັ້ນຈະຊ່ອຍປ່ຽນແປງຊີວິດຂອງທ່ານຜູ້ຟັງໃຫ້ເປັນຊີວິດທີ່ປ່ຽນແປງໃໝ່ໄປໃນທາງຂອງພະເຈົ້າ, ເປັນຊີວິດທີ່ໄດ້ຮັບພະພອນ, ເປັນຊີວິດທີ່ມີພະລັງ, ເປັນຊີວິດທີ່ໄດ້ຮັບໄຊຊະນະ, ເພາະວ່າຖ້ອຍຄຳຂອງພະເຈົ້ານັ້ນຈະເກີດຜົນເປັນຈິງໃນຊີວິດຂອງທ່ານຜູ້ຟັງ. ທ່ານຟັງທີ່ເຄົາລົບ, ລາຍການຂອງພວກເຮົາໄດ້ນຳສະເໜີ ແລະ ໄດ້ຮຽນຮູ້ນຳກັນໃນຫຼາຍໆຫົວຂໍ້ແລ້ວທ່ານຜູ້ຟັງ, ເຊິ່ງຖ້າເວົ້າເຖິງເປັນພາກສ່ວນກໍຄືໃນປັດຈຸບັນນີ້ກໍເປັນພາກສ່ວນທີ 5 ແລ້ວທ່ານຜູ້ຟັງ. ພາກສ່ວນທຳອິດພວກເຮົາໄດ້ຮຽນຮູ້ກໍຄືຄຳອຸປະມາຂອງອົງພະເຢຊູເຈົ້າ, ເຊິ່ງເປັນຫຼັກຄຳສອນຂອງພະເຢຊູເຈົ້າທີ່ສອນບັນດາປະຊາຊົນ ແລະ ກໍຜູ້ຕິດຕາມພະອົງ, ເປັນຄຳທີ່ປຽບທຽບ ແລະ ກໍເປັນເຫດການທີ່ເກີດຂຶ້ນໃກ້ໂຕຂອງມະນຸດທຸກຄົນ, ສາມາດເອົາໄປປະຍຸກໃຊ້ ແລະ ໄດ້ເຫັນແງ່ຄິດທີ່ສຳຄັນໆ. ເຊິ່ງພາກສ່ວນທີ 2 ກໍເປັນພາກສ່ວນການອັດສະຈັນ ແລະ ໝາຍສຳຄັນຂອງອົງພະເຢຊູເຈົ້າ ແລະ ການອັດສະຈັນ ຫຼືວ່າໝາຍສຳຄັນຂອງບັນດາອັກຄະສາວົກ, ກໍຄືບັນດາຜູ້ທີ່ຕິດຕາມພະເຢຊູເຈົ້າ ໄດ້ເຮັດການອັດສະຈັນທີ່ເໜືອທຳມະຊາດ ໃນການປະກາດຂ່າວປະເສີດ, ໃນການເປັນພະຍານເລື່ອງລາວຄວາມຈິງຂອງອົງພະເຢຊູເຈົ້າ. ພາກສ່ວນທີ 3 ພວກເຮົາໄດ້ຮຽນຮູ້ເລື່ອງຈາກການຊົງສ້າງຂອງພະເຈົ້າຈົນເຖິງຊີວິດນິລັນດອນ, ເຊິ່ງເປັນເລື່ອງລາວທີ່ໄດ້ຮວບຮວມເອົາເຫດການໃນພະຄຳພີເດີມ ແລະ ພະຄຳພີໃໝ່, ເຊິ່ງຕັ້ງແຕ່ຕອນປະຖົມມະການ ກໍຄືກ່ອນໂລກນີ້, ກ່ອນຈັກກະວານນີ້ຈະເກີດຂຶ້ນ, ແລ້ວກໍຈົນເຖິງຈຸດສິ້ນສຸດຂອງຍຸກນີ້ ຫຼືວ່າອະວະສານຂອງໂລກຈະເກີດຫຍັງຂຶ້ນ, ພວກເຮົາໄດ້ຮຽນຮູ້ກັນໄປແລ້ວ. ແລ້ວກໍພວກເຮົາໄດ້ຮຽນຮູ້ໃນພາກສ່ວນທີ 4 ກໍຄື 10 ເຫດຜົນ ຫຼືວ່າເຫດຜົນ 10 ປະການທີ່ມະນຸດເຮົາຄວນເຊື່ອວາງໃຈໃນພະເຢຊູເຈົ້າ. ສະນັ້ນທ່ານຜູ້ຟັງທີ່ເຄົາລົບ, ຖ້າທ່ານຜູ້ຟັງທ່ານໃດສົນໃຈ ກໍສາມາດເຂົ້າໄປຮັບຟັງໄດ້ຜ່ານທາງຫຼາຍຊ່ອງທາງ, ບໍ່ວ່າຈະເປັນໃນຄື້ນວິທະຍຸ AM ທ່ານຜູ້ຟັງ FEBC ລາວ ແລ້ວກໍໃນເວັບໄຊ ຫຼືວ່າໃນເຟສບຸກ ທ່ານຜູ້ຟັງພຽງແຕ່ພິມເຂົ້າໄປຄຳວ່າ FEBC ລາວ ທ່ານຟັງກໍຈະໄດ້ຮັບຟັງລາຍການຂອງພວກເຮົາ ເຊິ່ງມີຫຼາຍໆຫົວຂໍ້, ເຊິ່ງປັດຈຸບັນນີ້ກໍປະມານ 100 ກວ່າຫົວຂໍ້ແລ້ວທ່ານຜູ້ຟັງ, ເຊື່ອວ່າຈະເປັນປະໂຫຍດ ແລະ ໃຫ້ພະພອນສຳລັບທ່ານຜູ້ຟັງ. ທ່ານຟັງທີ່ເຄົາລົບ, ໃນຊ່ວງປັດຈຸບັນນີ້ກໍຄືໃນພາກສ່ວນທີ 5 ພວກເຮົາຈະໄດ້ຮຽນຮູ້ກ່ຽວກັບຫົວຂໍ້ໃໝ່ ເຊິ່ງເປັນຫົວຂໍ້ທີ່ມີຊື່ວ່າ ຄຳສອນຂອງອົງພະເຢຊູເຈົ້າ, ທ່ານຜູ້ຟັງ. ເລື່ອງຄຳສອນຂອງອົງພະເຢຊູເຈົ້ານັ້ນ ເອີ້ນອີກຊື່ໜຶ່ງກໍຄືວ່າ ຄຳເທດສະໜາຂອງພະເຢຊູເຈົ້າເທິງໂນນພູ, ເຊິ່ງເປັນເຫດການທີ່ພະເຢຊູເຈົ້າໄດ້ຊົງສັ່ງສອນເທດສະໜາບັນດາປະຊາຊົນ ແລ້ວກໍຜູ້ຕິດຕາມພະອົງໃຫ້ເຂົ້າໃຈຈຸດປະສົງເປົ້າໝາຍຂອງພະເຢຊູເຈົ້າທີ່ມາໃນໂລກນີ້ເພື່ອປະກາດອານາຈັກສະຫວັນ ຫຼືວ່າອານາຈັກຂອງພະເຈົ້າ. ສະນັ້ນ ຄົນທີ່ຈະເຂົ້າໃນອານາຈັກຂອງພະເຈົ້າ ຈະເປັນຄົນທີ່ມີທັດສະນະ ຫຼືວ່າມີທ່າທີແນວໃດ? ເຊິ່ງໃນຫົວຂໍ້ຕ່າງໆທີ່ພະເຢຊູເຈົ້າໄດ້ຊົງເທດສະໜາເທິງໂນນພູນີ້ ຈະໄດ້ຊີ້ໃຫ້ພວກເຮົາເຫັນເຖິງທັດສະນະ ຫຼືວ່າທ່າທີຂອງຄົນທີ່ຈະເຂົ້າໃນອານາຈັກຂອງພະເຈົ້າ ຫຼືວ່າເຂົ້າໃນແຜ່ນດິນສະຫວັນ. ທ່ານຟັງທີ່ເຄົາລົບ, ໃນເລື່ອງນີ້ ກ່ອນທີ່ພະເຢຊູເຈົ້າຈະຊົງເທດສະໜາສັ່ງສອນ ກໍຕໍ່ເນື່ອງມາຈາກເຫດການໃນພະທຳມັດທາຍບົດທີ 4 ຂໍ້ທີ 23 ເຖິງຂໍ້ທີ 25 ເຊິ່ງໄດ້ກ່າວໄວ້ວ່າ ພະເຢຊູເຈົ້າໄດ້ເດີນທາງໄປທົ່ວແຂວງຄາລີເລ, ສັ່ງສອນຄົນຕາມທຳມະສາລາ ແລະ ປະກາດຂ່າວປະເສີດເລື່ອງລາຊະອານາຈັກສະຫວັນ, ຕະຫຼອດທັງຊົງໂຜດຮັກສາຄົນທີ່ມີພະຍາດໂລຄາ ແລະ ເຈັບໄຂ້ໄດ້ປ່ວຍທຸກຊະນິດໃຫ້ຫາຍດີ. ຊື່ສຽງຂອງພະອົງໄດ້ຊ່າລືໄປທົ່ວທັງປະເທດຊີເຣຍ ແລະ ເຂົາຈຶ່ງນຳຄົນເຈັບໄຂ້ໄດ້ປ່ວຍຕ່າງໆ ກັບຄົນທີ່ມີຈິດໃຈບໍ່ປົກກະຕິ, ຄົນຜີມານຮ້າຍເຂົ້າສິງ, ຄົນບ້າໝູ ແລະ ຄົນເປັນເປ້ຍມາຫາພະອົງ. ພະອົງກໍຊົງໂຜດຮັກສາພວກເຂົາໃຫ້ຫາຍດີທຸກຄົນ. ປະຊາຊົນຢ່າງໜາແໜ້ນຈາກແຂວງຄາລີເລກັບເດກາໂປລີ ແລະ ຈາກນະຄອນເຢຣູຊາເລັມ, ແຂວງຢູດາຍ ແລະ ດິນແດນທາງຟາກເບື້ອງນັ້ນຂອງແມ່ນ້ຳຈໍແດນ ຕ່າງກໍໄດ້ມາຕິດຕາມພະອົງ. ນີ້ກໍຄືການທີ່ພະເຢຊູເຈົ້າຊົງເຮັດພະລາຊະກິດ ຫຼືວ່າການຮັບໃຊ້ຂອງພະເຢຊູເຈົ້າ, ທ່ານຜູ້ຟັງ. ໃນພະທຳມັດທາຍບົດທີ 5 ຂໍ້ທີ 1 ທີ 2 ກ່ອນທີ່ພະເຢຊູເຈົ້າຈະຊົງສັ່ງສອນເທດສະໜາ, ພະອົງຊົງເຫັນປະຊາຊົນຢ່າງຫຼວງຫຼາຍເຊັ່ນນີ້, ພະອົງຈຶ່ງຂຶ້ນໄປຍັງໂນນພູແຫ່ງໜຶ່ງ ແລະ ນັ່ງລົງທີ່ນັ້ນ. ແລ້ວພວກສາວົກຂອງພະອົງກໍມາເຕົ້າໂຮມກັນອ້ອມພະອົງ. ນີ້ກໍຄືຕອນທີ່ພະເຢຊູເຈົ້າຈະຊົງເລີ່ມເທດສະໜາຢູ່ເທິງໂນນພູ, ທ່ານຜູ້ຟັງ. ເຊິ່ງມີປະຊາຊົນຈຳນວນຫຼວງຫຼາຍໄດ້ມາຫາພະເຢຊູເຈົ້າ, ທ່ານຜູ້ຟັງ, ແລະ ພະເຢຊູເຈົ້າໄດ້ສັ່ງສອນເທດສະໜາໃຫ້ພວກເຂົາເຂົ້າໃຈເຖິງຈຸດປະສົງຂອງພະເຈົ້າ ທີ່ປະຊາຊົນຕ້ອງຮູ້, ທ່ານຜູ້ຟັງ. ເຊິ່ງປະຊາຊົນທີ່ມາຟັງພະເຢຊູເຈົ້າກໍມີຄົນຫຼາຍປະເພດ, ທ່ານຜູ້ຟັງ, ທັງເປັນຄົນທຳມະດາ, ທັງເປັນຄົນຕ່າງຊາດກໍມີ, ແລ້ວກໍເປັນຄົນທີ່ພວກຟາຣິຊາຍ ຫຼືວ່າພວກບັນດາພວກຜູ້ນຳສາສະໜາກໍມາຟັງພະເຢຊູເຈົ້າ. ພວກສະດູກາຍ ຫຼືວ່າພວກທຳມາຈານກໍມາຟັງພະເຢຊູເຈົ້າ. ອັນທີ່ຈິງແລ້ວ ພະເຢຊູເຈົ້າມີຈຸດປະສົງທີ່ຈະເທດສະໜາສັ່ງສອນບັນດາສາວົກຂອງພະອົງ ຫຼືວ່າຜູ້ຕິດຕາມພະອົງ ແລະ ໃຫ້ບັນດາປະຊາຊົນທັງຫຼາຍໄດ້ຟັງນຳ. ເຊິ່ງໃນພະຄຣິດທຳຄຳພີໄດ້ບັນທຶກໄວ້ ກໍຄືຢູ່ໃນພະທຳມັດທາຍ ຕັ້ງແຕ່ບົດທີ 5 ເຖິງບົດທີ 7 ເຊິ່ງມີຫຼາຍໆຫົວຂໍ້. ແລະ ມື້ນີ້ເອງພວກເຮົາຈະໄດ້ຮຽນຮູ້ໃນຫົວຂໍ້ທຳອິດ ເຊິ່ງຢູ່ໃນພາກສ່ວນຂອງຫົວຂໍ້ໃຫຍ່ທີ່ມີຊື່ວ່າ ຄວາມສຸກອັນແທ້ຈິງ ຫຼືວ່າຜູ້ເປັນສຸກ, ທ່ານຜູ້ຟັງ. ເຊິ່ງຄຳສອນຂອງພະເຢຊູເຈົ້າເລື່ອງຜູ້ເປັນສຸກ ຫຼືວ່າຄວາມສຸກອັນແທ້ຈິງນັ້ນ ມີທັງໝົດແປດເລື່ອງດ້ວຍກັນ. ເຊິ່ງໃນພາກສ່ວນນີ້ ມື້ນີ້ພວກເຮົາຈະໄດ້ຮຽນຮູ້ໃນເລື່ອງທຳອິດທີ່ມີຊື່ວ່າ ຜູ້ຍາກຈົນຝ່າຍວິນຍານກໍເປັນສຸກ, ເຊິ່ງປາກົດຢູ່ໃນພະທຳມັດທາຍບົດທີ 5 ຂໍ້ທີ 3 ໄດ້ກ່າວໄວ້ວ່າ, ຜູ້ໃດຍາກຈົນຝ່າຍຈິດວິນຍານກໍເປັນສຸກ, ເພາະວ່າແຜ່ນດິນສະຫວັນເປັນຂອງຜູ້ນັ້ນ. ນີ້ກໍຄືເລື່ອງທຳອິດທີ່ພະເຢຊູເຈົ້າໄດ້ຊົງສັ່ງສອນ ຫຼືວ່າເທດສະໜາຢູ່ເທິງໂນນພູ, ທ່ານຜູ້ຟັງ. ພະເຢຊູເຈົ້າໄດ້ຊົງເລີ່ມຕົ້ນດ້ວຍຄຳທີ່ບອກວ່າ ຜູ້ຍາກຈົນຝ່າຍຈິດວິນຍານ. ໃນທີ່ນີ້ໝາຍເຖິງຄົນທີ່ມີຄວາມສຳນຶກ ຫຼືວ່າມີຄວາມຮູ້ສຶກໂຕວ່າ ຝ່າຍຈິດວິນຍານຂອງຕົນເອງນັ້ນມີຄວາມບົກຜ່ອງ, ມີຄວາມຍາກຈົນ ຫຼືວ່າມີຄວາມຂາດສົນ, ທ່ານຜູ້ຟັງ. ຈິດວິນຍານຂອງຕົນເອງນັ້ນມີຄວາມຈຳກັດ. ໃນຫົວຂໍ້ທີ່ບອກວ່າຜູ້ຍາກຈົນຝ່າຍວິນຍານ, ໃນທີ່ນີ້ໝາຍເຖິງຄົນທົ່ວໄປ, ບໍ່ໄດ້ຈຳກັດພຽງແຕ່ຄົນທີ່ມີເງິນມີຄຳ, ຄົນຮັ່ງມີ, ຄົນທີ່ເປັນຂຸນນາງ ຫຼືວ່າເປັນຄົນທີ່ມີຕຳແໜ່ງສູງ ຫຼືວ່າປະຊາຊົນທຳມະດາທົ່ວໄປ, ແມ່ນແຕ່ຄົນເຮັດວຽກ ຫຼືວ່າຄົນຮັບໃຊ້ ຫຼືວ່າຂ້າທາດ, ທຸກໆຄົນ, ທ່ານຜູ້ຟັງ, ໝາຍເຖິງມະນຸດທຸກຄົນທີ່ມີຄວາມຮູ້ສຶກ ຫຼືວ່າມີຄວາມສຳນຶກວ່າຕົນເອງນັ້ນມີຄວາມຍາກຈົນຝ່າຍຈິດວິນຍານ ຫຼືວ່າມີຄວາມບົກຜ່ອງຝ່າຍຈິດວິນຍານ. ພະຄຳພີໄດ້ບອກວ່າ ເປັນສິ່ງທີ່ຖືກຕ້ອງ, ເປັນທ່າທີທີ່ຖືກຕ້ອງ, ທ່ານຜູ້ຟັງ. ເພາະວ່າພະເຈົ້າຊົງຕ້ອງການໃຫ້ມະນຸດທຸກຄົນຮູ້ເຖິງຄວາມຈຳກັດຂອງຕົນເອງ ວ່າຈິດວິນຍານຂອງຕົນເອງນັ້ນບໍ່ໄດ້ສົມບູນແບບ, ຍ້ອນວ່າມະນຸດທຸກຄົນນັ້ນເປັນຄົນບາບ, ມະນຸດທຸກຄົນນັ້ນເກີດໃນເຊື້ອສາຍຂອງຄວາມບາບ, ມີຄວາມຈຳກັດ, ຖືກຕັດຂາດຈາກພະເຈົ້າ. ສະນັ້ນ ຈິດວິນຍານຂອງຕົນເອງຈຶ່ງເປັນຈິດວິນຍານທີ່ມີມົນທິນ, ຈິດວິນຍານຂອງຕົນເອງຈຶ່ງຮູ້ສຶກວ່າມີຄວາມຍາກຈົນ ຫຼືວ່າມີຄວາມບົກຜ່ອງຝ່າຍຈິດວິນຍານ. ໃນທີ່ນີ້ພະຄຳພີບອກວ່າ ຜູ້ໃດຍາກຈົນຝ່າຍຈິດວິນຍານກໍເປັນສຸກ. ຍາກຈົນຝ່າຍວິນຍານດັ່ງທີ່ຂ້າພະເຈົ້າໄດ້ກ່າວໄປ ບໍ່ໄດ້ກ່ຽວກັບຄວາມຮັ່ງມີ ຫຼືວ່າມີເງິນມີຄຳ ຫຼືວ່າຖານະຕຳແໜ່ງ, ແຕ່ໃນທີ່ນີ້ເປັນການຮູ້ເຖິງຄວາມຈຳກັດຝ່າຍຈິດວິນຍານຂອງຕົນເອງວ່າ ຕົນເອງນັ້ນມີຄວາມບົກຜ່ອງ. ທ່ານຟັງທີ່ເຄົາລົບ, ທ່າທີນີ້ເປັນທ່າທີທີ່ຖືກຕ້ອງ, ເປັນການຮູ້ວ່າຕົນເອງນັ້ນມີຄວາມຈຳກັດ, ຕ້ອງການຄວາມຊ່ວຍເຫຼືອຈາກພະເຈົ້າ. ທ່າທີທີ່ບອກວ່າຕົນເອງນັ້ນເປັນຄົນຍາກຈົນຝ່າຍວິນຍານ ເປັນທ່າທີທີ່ກົງກັນຂ້າມກັບທ່າທີຂອງຄົນທົ່ວໄປໃນໂລກນີ້, ທ່ານຜູ້ຟັງ, ເຊິ່ງພະເຈົ້າບໍ່ໄດ້ຍອມຮັບ. ຄົນທົ່ວໄປຈະມີທ່າທີແນວໃດ, ທ່ານຜູ້ຟັງ? ຮູ້ສຶກມີຄວາມພາກພູມໃຈ, ຮູ້ສຶກມີຄວາມໂອ້ອວດ ຫຼືວ່າຍິ່ງຈອງຫອງ, ທ່ານຜູ້ຟັງ, ຫຼືວ່າເປັນທ່າທີທີ່ມີຄວາມພາກພູມໃຈໃນຕົນເອງ ຫຼືວ່າຕົນເອງເປັນທີ່ເພິ່ງຂອງຕົນເອງ, ບໍ່ໄດ້ຕ້ອງເພິ່ງພາສິ່ງໃດ, ບໍ່ຈຳເປັນຕ້ອງເພິ່ງພາສິ່ງໃດ. ສິ່ງນີ້ພະເຈົ້າບໍ່ໄດ້ຕ້ອງການ, ເພາະວ່າພະເຈົ້າຮູ້ດີວ່າມະນຸດທຸກຄົນນັ້ນມີຄວາມຈຳກັດ. ຖ້າພວກເຮົາຮູ້ເຖິງຈຸດນີ້, ພວກເຮົາກໍຈະເຂົ້າໃຈເຖິງຄວາມຈິງຂອງຊີວິດມະນຸດວ່າມະນຸດທຸກຄົນເປັນຄົນບາບ, ຕ້ອງການພະຜູ້ຊ່ອຍໃຫ້ພົ້ນ. ຍ້ອນວ່າພະເຈົ້າຊົງຮູ້ວ່າມະນຸດນັ້ນເປັນຜູ້ທີ່ມີຄວາມຈຳກັດ. ປັນຄົນບາບ, ຄ່າຈ້າງຂອງຄວາມບາບຄືຄວາມຕາຍ, ກໍຄືຕ້ອງຖືກພິພາກສາຢູ່ໃນນະລົກບຶງໄຟ. ດ້ວຍເຫດຜົນນີ້ເອງ ທ່ານຜູ້ຟັງ, ພະເຢຊູເຈົ້າຈຶ່ງໄດ້ມາຕາຍຢູ່ເທິງໄມ້ກາງແຂນ ເພື່ອໄຖ່ບາບມະນຸດທຸກຄົນ. ພະຄຳພີໄດ້ບອກວ່າ ຜູ້ໃດທີ່ຍາກຈົນຝ່າຍຈິດວິນຍານກໍເປັນສຸກ. ຄຳວ່າເປັນສຸກໝາຍເຖິງຫຍັງ ທ່ານຜູ້ຟັງ? ເປັນຄວາມຜາສຸກ ຫຼືວ່າເປັນຄວາມສັນຕິສຸກ, ຄວາມປີຕິຍິນດີທີ່ຍິ່ງໃຫຍ່ໃນຊີວິດ. ຍ້ອນຫຍັງ ທ່ານຜູ້ຟັງ? ເພາະວ່າພະຄຳພີບອກວ່າ ເພາະວ່າແຜ່ນດິນສະຫວັນເປັນຂອງຜູ້ນັ້ນ. ເມື່ອມະນຸດເຮົາເອງຮູ້ວ່າຕົນເອງນັ້ນມີຄວາມຍາກຈົນຝ່າຍຈິດວິນຍານ ຫຼືວ່າຈິດວິນຍານຂອງຕົນເອງມີຄວາມບົກຜ່ອງ, ບໍ່ສາມາດທີ່ຈະເປັນຄົນບໍລິສຸດ, ບໍ່ສາມາດທີ່ຈະເປັນຄົນຊອບທຳໄດ້, ບໍ່ສາມາດທີ່ຈະກະທຳທຸກວິຖີທາງທີ່ຈະໄປຂຶ້ນສະຫວັນ, ມີການທຳຄຸນງາມຄວາມດີ ຫຼືວ່າການບໍລິຈາກ ຫຼືວ່າການເຮັດບຸນເຮັດທານ, ການຮັກສາຕົນເອງໃຫ້ບໍລິສຸດ, ສິ່ງເຫຼົ່ານີ້ກໍບໍ່ສາມາດພຽງພໍທີ່ຈະເປັນຄ່າໃຊ້ຈ່າຍໃນການໄປແຜ່ນດິນສະຫວັນ ຫຼືວ່າເຂົ້າໃນແຜ່ນດິນສະຫວັນ. ສະນັ້ນ ທ່ານຜູ້ຟັງ, ເມື່ອມະນຸດຮູ້ວ່າຕົນເອງນັ້ນມີຄວາມຈຳກັດຝ່າຍຈິດວິນຍານ, ພວກເຮົາກໍຕ້ອງເພິ່ງພາຜູ້ທີ່ມີຄວາມມັ່ງຄັ່ງ ຫຼືວ່າຜູ້ທີ່ມີຄວາມຮັ່ງມີຝ່າຍຈິດວິນຍານ, ເຊິ່ງເປັນເຈົ້າຂອງວິນຍານ, ນັ້ນກໍຄືພະເຈົ້າຊົງເປັນເຈົ້າຂອງຊີວິດ, ເປັນເຈົ້າຂອງຈັກກະວານນີ້. ພະເຈົ້າຊົງເປັນພະເຈົ້າຜູ້ທີ່ຢູ່ເໜືອສິ່ງສາລະພັດທັງປວງ, ທ່ານຜູ້ຟັງ. ແລະ ເມື່ອມະນຸດຮູ້ຈັກສະຖານະຂອງຕົນເອງ, ກໍຄືຝ່າຍຈິດວິນຍານຂອງຕົນເອງນັ້ນມີຄວາມຈຳກັດ, ມີຄວາມບົກຜ່ອງ ຫຼືວ່າມີຄວາມຍາກຈົນ, ຕ້ອງການເພິ່ງພາພະເຈົ້າ, ພະເຈົ້າກໍມີພະສັນຍາຂອງພະອົງ, ທ່ານຜູ້ຟັງ. ເຊິ່ງໃນພະຄຳພີເດີມ, ພະເຈົ້າໄດ້ຊົງສັນຍາໄວ້ໃນພະທຳເອຊາຍາບົດທີ 57 ຂໍ້ 15 ໄດ້ບອກວ່າ, ເຮົາເປັນພະເຈົ້າອົງສູງສຸດ, ອົງບໍລິສຸດ ແລະ ອົງຊົງຊີວິດຢູ່ຕະຫຼອດໄປ. ເຮົາຢູ່ໃນສະຖານທີ່ສູງສຸດ ແລະ ບໍລິສຸດ. ແຕ່ເຮົາຈະນຳປະຊາຊົນຜູ້ທີ່ຖ່ອມໃຈ ແລະ ຜູ້ທີ່ກັບໃຈໃໝ່, ເພື່ອວ່າເຮົາຈະໄດ້ຟື້ນຟູຈິດວິນຍານ ແລະ ຄວາມຫວັງຂອງພວກເຂົາຂຶ້ນໃໝ່. ນີ້ກໍຄືພະສັນຍາຂອງພະເຈົ້າ, ທ່ານຜູ້ຟັງ. ພະອົງຊົງມີທາງອອກສຳລັບມະນຸດທຸກຄົນທີ່ຮູ້ຈັກຄວາມຈຳກັດຂອງຕົນເອງ, ຮູ້ວ່າຕົນເອງນັ້ນມີຄວາມຍາກຈົນ ຫຼືວ່າມີຄວາມບົກຜ່ອງຝ່າຍຈິດວິນຍານ. ພະເຈົ້າຊົງມີຄຳໝັ້ນສັນຍາຂອງພະອົງໃຫ້ທາງອອກສຳລັບມະນຸດ. ພະເຈົ້າຈະຊົງຟື້ນຟູຈິດວິນຍານ ແລະ ຈະໃຫ້ຄວາມຫວັງກັບພວກເຂົາເຈົ້າ, ທ່ານຜູ້ຟັງ. ທ່ານຟັງທີ່ເຄົາລົບ, ໃຫ້ພວກເຮົາມາພັກຟັງເພງຈາກລາຍການຂອງພວກເຮົາກ່ອນຈັກໜຶ່ງສຽງເພງ, ແລ້ວພວກເຮົາຈະມາຮຽນຮູ້ໃນຫົວຂໍ້ທີ່ບອກວ່າ ຜູ້ໃດທີ່ຍາກຈົນຝ່າຍຈິດວິນຍານກໍເປັນສຸກ, ເພາະວ່າແຜ່ນດິນສະຫວັນເປັນຂອງຜູ້ນັ້ນ. ພວກເຮົາຈະຮຽນຮູ້ລາຍລະອຽດໃນຊ່ວງຕໍ່ໄປ. ທ່ານຟັງທີ່ເຄົາລົບ, ມື້ນີ້ພວກເຮົາໄດ້ຮຽນຮູ້ໃນຫົວຂໍ້ຂອງຄວາມສຸກອັນແທ້ຈິງ ຫຼືວ່າຜູ້ເປັນສຸກ, ເຊິ່ງໃນທີ່ນີ້ຫົວຂໍ້ນຳອິດທີ່ພວກເຮົາໄດ້ຮຽນຮູ້ກໍຄືວ່າ ຜູ້ໃດທີ່ຍາກຈົນຝ່າຍຈິດວິນຍານ, ຜູ້ນັ້ນກໍເປັນສຸກ, ເພາະວ່າແຜ່ນດິນສະຫວັນເປັນຂອງຜູ້ນັ້ນ. ດັ່ງທີ່ພວກເຮົາໄດ້ຮຽນຮູ້ໄປໃນຊ່ວງນຳອິດກໍຄືວ່າ ຄົນທີ່ຍາກຈົນຝ່າຍວິນຍານກໍຄືຄົນທີ່ສຳນຶກຕົນເອງວ່າຕົນເອງນັ້ນມີຄວາມຈຳກັດ, ຄົນທີ່ຮູ້ວ່າຕົນເອງນັ້ນມີຄວາມຈຳເປັນ, ມີຄວາມຕ້ອງການຝ່າຍຈິດວິນຍານ, ຊີວິດທີ່ຂາດສົນ, ທ່ານຜູ້ຟັງ, ຫຼືວ່າຊີວິດທີ່ບົກຜ່ອງ, ເປັນຊີວິດທີ່ບໍ່ໄດ້ສົມບູນແບບ, ກໍຄືຊີວິດພາຍໃນ, ກໍຄືຊີວິດຝ່າຍວິນຍານທີ່ຕ້ອງການການຊົງຊ່ອຍເຫຼືອທີ່ມາຈາກພະເຈົ້າ. ເນື່ອງຈາກມະນຸດນັ້ນມີຄວາມຈຳກັດ, ບໍ່ໄດ້ເປັນຄົນທີ່ບໍລິສຸດ, ບໍ່ໄດ້ເປັນຄົນທີ່ຊອບທຳ, ການດຳເນີນຊີວິດຈຶ່ງຫຼຸດຈາກເປົ້າໝາຍ ຫຼືວ່າຈຸດປະສົງຂອງພະເຈົ້າ. ທ່ານຜູ້ຟັງທີ່ເຄົາລົບ, ທາງອອກ ຫຼືວ່າທາງແກ້ຂອງພວກເຮົາທີ່ພະເຈົ້າຊົງປະທານໃຫ້ກໍຄືວ່າ ການທີ່ພວກເຮົານັ້ນເປີດໃຈຮັບເຊື່ອວາງໃຈໃນພະເຢຊູເຈົ້າ, ທ່ານຜູ້ຟັງ. ການທີ່ພວກເຮົາຍອມຮັບວ່າຕົນເອງເປັນຄົນບາບ, ເປັນຄົນທີ່ມີຄວາມບົກຜ່ອງ, ບໍ່ສາມາດຊ່ອຍຕົນເອງໃຫ້ເປັນຄົນທີ່ບໍລິສຸດ, ບໍ່ສາມາດທີ່ຈະໃຊ້ຄວາມພະຍາຍາມ ຫຼືວ່າການປະພຶດຂອງຕົນເອງທີ່ຈະຮັບການຍົກໂທດຈາກພະເຈົ້າ. ການທີ່ພວກເຮົາໄດ້ເປັນຄົນບາບນັ້ນ, ພວກເຮົາກໍເປັນສັດຕູກັບພະເຈົ້າ. ແຕ່ວ່າເມື່ອພວກເຮົາເຊື່ອວາງໃຈໃນພະເຢຊູເຈົ້າ, ພະເຈົ້າກໍຊົງປະທານຄວາມຊອບທຳຂອງພະອົງໃຫ້ກັບພວກເຮົາ. ການທີ່ພວກເຮົາໄດ້ເປັນສັດຕູກັບພະເຈົ້ານັ້ນ, ພວກເຮົາກໍໄດ້ຄືນດີກັບພະເຈົ້າ ແລະ ໄດ້ຮັບສິດອຳນາດໃໝ່, ທ່ານຜູ້ຟັງ, ກໍຄືໄດ້ຮັບສິດທິອຳນາດໃນການເປັນລູກຂອງພະເຈົ້າ ເມື່ອພວກເຮົາເຊື່ອວາງໃຈໃນພະເຢຊູເຈົ້າ. ພວກເຮົາກໍຈະມີຄວາມປີຕິຍິນດີ ຍ້ອນວ່າພວກເຮົາໄດ້ຮັບຄວາມລອດພົ້ນຈາກການຕັດສິນລົງໂທດໃນນະລົກບຶງໄຟ. ພວກເຮົາຈະບໍ່ໄດ້ຕົກນະລົກອີກຕໍ່ໄປ, ທ່ານຜູ້ຟັງ, ແຕ່ພວກເຮົາໄດ້ມີສິດເຂົ້າໃນແຜ່ນດິນສະຫວັນ. ພະຄຳພີຈຶ່ງໄດ້ບອກພວກເຮົາວ່າ, ເພາະວ່າແຜ່ນດິນສະຫວັນເປັນຂອງຜູ້ນັ້ນ, ຍ້ອນວ່າພວກເຮົາເອງຮູ້ວ່າຕົນເອງນັ້ນມີຄວາມຈຳກັດ, ບໍ່ສາມາດໄປສະຫວັນໄດ້ດ້ວຍຄວາມພະຍາຍາມຂອງຕົນເອງ. ພວກເຮົາຈຶ່ງເພິ່ງພາໃນພະເຢຊູເຈົ້າ ແລະ ພະເຢຊູເຈົ້າໄດ້ໃຫ້ພວກເຮົານັ້ນມີສ່ວນໃນແຜ່ນດິນສະຫວັນ, ກໍຄືໄດ້ເຂົ້າໃນແຜ່ນດິນສະຫວັນ. ບໍ່ພຽງແຕ່ເທົ່ານັ້ນ, ທ່ານຜູ້ຟັງ, ພວກເຮົາເປັນສຸກ ເມື່ອພວກເຮົາຍອມຮັບວ່າຕົນເອງນັ້ນມີຄວາມຍາກຈົນຝ່າຍຈິດວິນຍານ. ພວກເຮົາເປັນສຸກຍ້ອນຫຍັງ? ຍ້ອນວ່າພວກເຮົາໄດ້ຮັບຄວາມຮັກຈາກພະເຈົ້າ ທີ່ພະອົງນັ້ນຊົງຍົກໂທດໃຫ້ກັບພວກເຮົາ, ອະໄພໃຫ້ກັບພວກເຮົາ ແລະ ຮັກພວກເຮົາ. ຄວາມຮັກທີ່ມາຈາກພະເຈົ້າເປັນຄວາມຮັກທີ່ສົມບູນແບບ, ເປັນຄວາມຮັກທີ່ບໍ່ມີເງື່ອນໄຂ, ເປັນຄວາມຮັກທີ່ເສຍສະຫຼະ ທີ່ພະເຈົ້າຊົງຍອມຕາຍ ເພື່ອພວກເຮົາຢູ່ເທິງໄມ້ກາງແຂນ ແລະ ພະເຈົ້າໄດ້ຊົງຮັກພວກເຮົາ, ເບິ່ງແຍງຊີວິດ, ຊ່ອຍເຫຼືອພວກເຮົາ ຂະນະທີ່ພວກເຮົານັ້ນດຳເນີນຊີວິດຢູ່ໃນໂລກນີ້, ຂະນະທີ່ພວກເຮົາປະເຊີນກັບອຸປະສັກບັນຫາ, ຄວາມທຸກຍາກລຳບາກຕ່າງໆ ຫຼືວ່າເຫດການ, ສະຖານະການຕ່າງໆຢູ່ອ້ອມຂ້າງພວກເຮົາ, ບໍ່ວ່າຈະເປັນເລື່ອງຊີວິດການເປັນຢູ່, ບັນຫາເລື່ອງເງິນຄຳ, ບັນຫາເລື່ອງເຄື່ອງນຸ່ງຫົ່ມ ຫຼືວ່າອາຊີບການງານ, ພະເຈົ້າກໍຊົງຊ່ອຍເຫຼືອພວກເຮົາໃຫ້ຜ່ານພົ້ນອຸປະສັກບັນຫາໄປ. ພະເຈົ້າຊົງຮັກພວກເຮົາ, ພະອົງຍັງຊົງຊ່ອຍເຫຼືອຊີວິດຂອງພວກເຮົານັ້ນ, ຄອບຄົວຂອງພວກເຮົາທີ່ຈະມີຄວາມສຸກ ແລະ ປະສົບຜົນສຳເລັດໃນຊີວິດ, ທ່ານຜູ້ຟັງ. ພະເຈົ້າໄດ້ຊົງປົກປ້ອງພວກເຮົາຈາກສິ່ງຊົ່ວຮ້າຍ, ຈາກສັດຕູທັງປວງ, ສິ່ງທີ່ເບິ່ງເຫັນ ແລະ ສິ່ງທີ່ເບິ່ງບໍ່ເຫັນ. ສິ່ງທີ່ເບິ່ງເຫັນກໍຄືວ່າ ບັນດາສັດຕູ ຫຼືວ່າປໍລະປັກທີ່ພະຍາຍາມທຳຮ້າຍຊີວິດຂອງພວກເຮົາ ຫຼືວ່າທຳຮ້າຍສິ່ງຂອງຂອງພວກເຮົາ ຫຼືວ່າສິ່ງທີ່ພວກເຮົາມີຢູ່, ພະເຈົ້າຈະຊົງປົກປ້ອງຊີວິດຂອງພວກເຮົາ. ພະເຈົ້າຊົງປົກປ້ອງຊີວິດຂອງພວກເຮົາຈາກສິ່ງທີ່ເບິ່ງບໍ່ເຫັນ ກໍຄືອຳນາດຄວາມມືດ, ວິນຍານຊົ່ວ, ຜີມານຮ້າຍຕ່າງໆ ບໍ່ສາມາດທີ່ຈະມາບຽດບຽນຊີວິດຂອງພວກເຮົາໄດ້, ທ່ານຜູ້ຟັງ. ສະນັ້ນ ຊີວິດຂອງພວກເຮົາທີ່ຍອມຮັບວ່າຕົນເອງມີຄວາມຈຳກັດ, ຕ້ອງການເພິ່ງພາພະເຈົ້າ, ພະອົງກໍຊົງໃຫ້ພວກເຮົານັ້ນໄດ້ຮັບການຊ່ອຍເຫຼືອທີ່ມາຈາກພະອົງ. ນີ້ຄືເຫດຜົນທີ່ຊີວິດຂອງພວກເຮົາເປັນສຸກ, ຍ້ອນວ່າພວກເຮົາໄດ້ຮັບການຊ່ອຍເຫຼືອຈາກພະເຈົ້າ. ແລ້ວກໍບໍ່ພຽງແຕ່ເທົ່ານັ້ນ, ທ່ານຜູ້ຟັງທີ່ເຄົາລົບ, ແຜ່ນດິນສະຫວັນເປັນຂອງຜູ້ນັ້ນ, ກໍຄືວ່າພວກເຮົາໄດ້ມີສ່ວນເຂົ້າໃນແຜ່ນດິນສະຫວັນ. ນີ້ກໍຄືຄຳໝັ້ນສັນຍາຂອງພະເຈົ້າ. ສະນັ້ນ ທ່ານຜູ້ຟັງທີ່ເຄົາລົບ, ໃນພະຄຳພີຈຶ່ງໄດ້ເປີດເຜີຍໃຫ້ພວກເຮົາເຫັນເຖິງຈຸດປະສົງເປົ້າໝາຍທີ່ພະເຢຊູເຈົ້າສະເດັດມາເກີດເປັນມະນຸດຢູ່ໃນໂລກນີ້ ເພື່ອມາຊ່ອຍມະນຸດໃຫ້ໄດ້ຮັບສັນຕິສຸກຢ່າງແທ້ຈິງ ແລະ ເຂົ້າໃນແຜ່ນດິນຂອງພະເຈົ້າ. ຄົນທີ່ຮູ້ສຶກວ່າຕົນເອງມີຄວາມຈຳກັດ, ໃນພະຄຳພີກໍໄດ້ບັນທຶກໃຫ້ພວກເຮົາໄດ້ເຫັນຫຼາຍໆກໍລະນີ, ບໍ່ວ່າຈະເປັນບັນດາຄົນບາບ, ທ່ານຜູ້ຟັງ, ຄົນພິການ, ຄົນເຈັບໄຂ້ໄດ້ປ່ວຍ ທີ່ຕາມວັດທະນະທຳ ຫຼືວ່າຄວາມເຂົ້າໃຈຂອງບັນດາຄົນຢິວ ທີ່ບອກວ່າຄົນທີ່ເປັນເປ້ຍເປັນລ່ອຍ, ຄົນຕາບອດ, ຄົນຫູໜວກ, ຄົນເຫຼົ່ານີ້ເປັນຄົນທີ່ຖືກສາບແຊ່ງ, ເປັນຄົນທີ່ບາບ, ເປັນຄົນທີ່ມີມົນທິນ, ທ່ານຜູ້ຟັງ. ຍັງມີບັນດາຄົນເກັບພາສີ ແລ້ວກໍຍິງໂສເພນີຕ່າງໆ. ຄົນເຫຼົ່ານີ້ໄດ້ມາຫາພະເຢຊູເຈົ້າ ຂໍການຍົກໂທດ ຂໍການອະໄພບາບຈາກພະເຢຊູເຈົ້າ. ແລ້ວກໍພວກເຂົາຮູ້ວ່າຕົນເອງນັ້ນມີຄວາມຈຳກັດ, ຕົນເອງນັ້ນເປັນຄົນທີ່ມີມົນທິນ, ຕ້ອງການພະຜູ້ຊ່ອຍໃຫ້ພົ້ນ, ຕ້ອງການພະເຢຊູເຈົ້າທີ່ຈະຍົກຄວາມຜິດບາບໃຫ້ກັບພວກເຂົາເຈົ້າ ແລະ ພະເຢຊູເຈົ້າຊົງພໍໃຈທີ່ຈະຍົກຄວາມຜິດບາບໃຫ້ພວກເຂົາເຈົ້າ. ພະອົງຊົງພໍໃຈທີ່ຈະປະທານຄວາມຮັກຂອງພະເຈົ້າໃຫ້ກັບຄົນເຫຼົ່ານັ້ນ ແລະ ຄົນເຫຼົ່ານັ້ນກໍໄດ້ຮັບການຍອມຮັບຈາກພະເຈົ້າວ່າເປັນຄົນທີ່ມີຄວາມຊອບທຳ ຍ້ອນວ່າເພິ່ງພາພະເຈົ້າ, ຍ້ອນວ່າຟັງຄຳສອນຂອງພະເຢຊູເຈົ້າ, ຮັບເຊື່ອວາງໃຈໃນພະເຢຊູເຈົ້າ ແລະ ພວກເຂົາກໍໄດ້ຮັບຄວາມລອດພົ້ນ, ທ່ານຜູ້ຟັງ. ທ່າທີນີ້ເປັນທ່າທີທີ່ພະເຈົ້າຊົງພໍໃຈ. ແຕ່ກົງກັນຂ້າມ, ຍັງມີບັນດາຄົນຢິວຈຳນວນຫຼວງຫຼາຍ, ໂດຍສະເພາະບັນດາພວກຜູ້ນຳສາສະໜາຢິວ, ທ່ານຜູ້ຟັງ, ບໍ່ວ່າຈະເປັນຄະນະຟາຣິຊາຍ ຫຼືວ່າພວກທຳມາຈານ, ພວກສະດູກາຍ, ທ່ານຜູ້ຟັງ, ແລ້ວກໍພວກປະໂລຫິດ. ຄົນເຫຼົ່ານີ້ຖືວ່າຕົນເອງນັ້ນເປັນຄົນທີ່ບໍລິສຸດ, ເປັນຄົນທີ່ຊອບທຳ, ເປັນຄົນທີ່ຮັກສາກົດບັນຍັດ ຫຼືວ່າລະບຽບຂອງຊາວຢິວຢ່າງເຄັ່ງຄັດ. ທ່ານຜູ້ຟັງ, ພວກເຂົາບໍ່ໄດ້ຕ້ອງການພະເຢຊູເຈົ້າ. ພວກເຂົາບໍ່ຄິດວ່າຕົນເອງນັ້ນມີຄວາມບົກຜ່ອງ. ພວກເຂົາບໍ່ໄດ້ຄິດວ່າຕົນເອງນັ້ນ, ຈິດວິນຍານຂອງຕົນເອງນັ້ນມີຄວາມຍາກຈົນ. ພວກເຂົາຄິດວ່າຕົນເອງນັ້ນເປັນຄົນທີ່ສູງສົ່ງ. ແຕ່ໃນຄວາມເປັນຈິງ, ພະເຢຊູເຈົ້າບອກວ່າ ຄົນເຫຼົ່ານີ້ເປັນຄົນທີ່ໜ້າວາຍຫຼັງຫຼອກ, ເປັນຄົນທີ່ບໍ່ຕ່າງຫຍັງກັບອຸໂມງຝັງສົບທີ່ທາດ້ວຍປູນຂາວ, ທ່ານຜູ້ຟັງ. ທາງນອກເບິ່ງຄືງາມ, ແຕ່ພາຍໃນນັ້ນມີແຕ່ກະດູກ, ມີແຕ່ສິ່ງທີ່ສົກກະປົກ. ສະນັ້ນ, ບັນດາພວກຜູ້ນຳສາສະໜາຢິວຈຶ່ງປະຕິເສດພະເຢຊູເຈົ້າ ແລະ ບໍ່ໄດ້ມີສ່ວນເຂົ້າໃນແຜ່ນດິນສະຫວັນ, ເພາະວ່າພວກເຂົາບໍ່ໄດ້ຍອມຮັບເຊື່ອວາງໃຈໃນພະເຢຊູເຈົ້າ. ຊີວິດຂອງພວກເຂົາແນ່ນອນຈຸດຈົບກໍຄືວ່າຕ້ອງຖືກພິພາກສາຢູ່ໃນນະລົກບຶງໄຟ. ສະນັ້ນ, ທ່ານຜູ້ຟັງທີ່ເຄົາລົບ, ຄົນໃດທີ່ຮູ້ຈັກຄວາມຈຳກັດຂອງຕົນເອງຝ່າຍຈິດວິນຍານ, ຄົນນັ້ນກໍຈະໄດ້ຮັບການຊ່ອຍເຫຼືອ, ທ່ານຜູ້ຟັງ. ນີ້ກໍຄືຈຸດປະສົງເປົ້າໝາຍທີ່ພະເຢຊູເຈົ້າກຳລັງເທດສະໜາສັ່ງສອນໃຫ້ບັນດາປະຊາຊົນໄດ້ຮູ້ວ່າມະນຸດທຸກຄົນນັ້ນມີຄວາມຈຳກັດ, ຕ້ອງການເພິ່ງພະຜູ້ຊ່ອຍໃຫ້ພົ້ນ ທີ່ຈະໄດ້ຮັບການຊ່ອຍເຫຼືອຝ່າຍຈິດວິນຍານ, ບໍ່ຕ່າງຫຍັງກັບຄົນເຈັບໄຂ້ໄດ້ປ່ວຍທີ່ຕ້ອງການແພດ, ຕ້ອງການໝໍທີ່ຈະປິ່ນປົວຮັກສາ, ທ່ານຜູ້ຟັງ. ທ່ານຟັງທີ່ເຄົາລົບ, ຫາກພວກເຮົາມາເບິ່ງໃນຍຸກສະໄໝປະຫວັດສາດຈົນເຖິງປັດຈຸບັນ ແລະ ໃນປັດຈຸບັນນີ້ ໂລກມີຄວາມຈະເລີນ, ມີຄວາມພັດທະນາ, ຫຼາຍໆປະເທດມີຄວາມຈະເລີນກ້າວໜ້າ, ມີຄວາມສີວິໄລ, ທ່ານຜູ້ຟັງ. ເທັກໂນໂລຢີມີຄວາມທັນສະໄໝ. ແຕ່ວ່າສິ່ງທີ່ຫຼີກລ່ຽງບໍ່ໄດ້ກໍຄືວ່າ ຈິດວິນຍານຂອງມະນຸດທຸກຄົນນັ້ນຍັງມີຄວາມຈຳກັດ. ຈິດວິນຍານມະນຸດທຸກຄົນນັ້ນຍັງຕົກຢູ່ພາຍໃຕ້ອຳນາດຂອງຄວາມບາບ, ທ່ານຜູ້ຟັງ. ພວກເຮົາຈະເຫັນຄວາມຜິດບາບເກີດຂຶ້ນ, ຄວາມຊົ່ວຮ້າຍເກີດຂຶ້ນໃນສັງຄົມມີຈຳນວນຫຼວງຫຼາຍ. ເຖິງວ່າໃນປັດຈຸບັນໂລກພວກເຮົາຈະມີຄວາມກ້າວໜ້າ, ແຕ່ກໍມະນຸດກໍຍັງມີຄວາມຈຳກັດ. ສະນັ້ນ, ຫາກຜູ້ໃດທີ່ມີຄວາມຮູ້ສຶກວ່າຕົນເອງນັ້ນມີຄວາມຂາດສົນ ຫຼືວ່າມີຄວາມຍາກຈົນ, ມີຄວາມບົກຜ່ອງຝ່າຍຈິດວິນຍານ, ຄົນນັ້ນກໍກຳລັງມາເຖິງຄວາມຈິງ. ພະເຢຊູເຈົ້າມາເພື່ອຊ່ອຍເຫຼືອຄົນທີ່ຮູ້ສຶກແນວນີ້, ທ່ານຜູ້ຟັງ. ຂ້າພະເຈົ້າເອງກໍເຄີຍມີປະສົບການວ່າຕົນເອງນັ້ນເປັນຄົນທີ່ມີຄວາມຈຳກັດ, ເປັນຄົນທີ່ດຳເນີນຊີວິດເດີນໃນທາງທີ່ບໍ່ຖືກຕ້ອງ, ເດີນໃນທາງທີ່ມີແຕ່ຄວາມສະໜຸກສະໜານ, ມີແຕ່ການຫຼິ້ນກິນຟຸມເຟືອຍ, ມີແຕ່ການມ່ວນຊື່ນເຮຮາຕ່າງໆ. ຮູ້ສຶກວ່າຕົນເອງມີຄວາມຈຳກັດ, ເປັນຄົນທີ່ບໍ່ໄດ້ບໍລິສຸດ, ບໍ່ໄດ້ມີຄວາມຊອບທຳ, ຕ້ອງການທີ່ຈະໄດ້ຮັບການປ່ຽນແປງຊີວິດ, ຢາກໄດ້ຮັບການຍົກລະດັບຊີວິດຝ່າຍຈິດວິນຍານ, ກໍຄືວ່າຢາກເປັນຄົນດີ, ແຕ່ວ່າດ້ວຍຄວາມພະຍາຍາມຂອງຕົນເອງ, ເພິ່ງຕົນເອງ, ໃນທີ່ສຸດກໍລົ້ມເຫຼວ, ທ່ານຜູ້ຟັງ. ພະຍາຍາມທີ່ຈະເຊົາກິນເຫຼົ້າກິນຢາ, ໃນທີ່ສຸດກໍພ່າຍແພ້ກັບສິ່ງເຫຼົ່ານັ້ນ. ແຕ່ວ່າເມື່ອຂ້າພະເຈົ້າເປີດໃຈຕ້ອນຮັບເຊື່ອວາງໃຈໃນພະເຢຊູເຈົ້າ, ເພິ່ງພາພະອົງ, ໃຫ້ພະອົງມາເປັນພະເຈົ້າ, ພະຜູ້ຊ່ອຍໃຫ້ພົ້ນໃນຊີວິດ, ພະອົງກໍຊົງປ່ຽນແປງຊີວິດໃຫ້ເປັນຊີວິດທີ່ມີສັນຕິສຸກ, ມີຄວາມປີຕິຍິນດີ. ໄດ້ຮັບການປ່ຽນແປງຖານະໃໝ່ ກໍຄືວ່າຈາກການເປັນຄົນບາບກໍເປັນຄົນທີ່ຊອບທຳ, ຈາກເປັນຄົນທີ່ບໍ່ສາມາດຄວບຄຸມຕົນເອງ, ຄວບຄຸມສະຕິຂອງຕົນເອງ ຫຼືວ່າຖືກຫຼໍ່ລວງໄປກັບຄວາມບາບ, ຄວາມມ່ວນຊື່ນ, ການຫຼິ້ນກິນຟຸມເຟືອຍຕ່າງໆ, ພະເຈົ້າກໍໄດ້ປ່ຽນແປງຊີວິດໃຫ້ເປັນຄົນທີ່ດີຂຶ້ນເລື້ອຍໆ. ນີ້ກໍຄືພະເຈົ້າໄດ້ຊົງເປີດຫົນທາງ ແລະ ພະເຈົ້າໄດ້ຊົງຍື່ນມືມາຊ່ອຍເຫຼືອຊີວິດຂອງຂ້າພະເຈົ້າ, ທ່ານຟັງ. ນີ້ກໍຄືຊີວິດຈິງທີ່ເກີດຂຶ້ນກັບຂ້າພະເຈົ້າ, ທ່ານຟັງ. ຂ້າພະເຈົ້າເຊື່ອວ່າຫາກທ່ານຜູ້ຟັງເປີດໃຈເຊື່ອວາງໃຈໃນພະເຢຊູເຈົ້າ, ຂໍການຊ່ອຍເຫຼືອທີ່ມາຈາກພະອົງ, ພະອົງກໍຈະຊົງໃຫ້ຊີວິດຂອງທ່ານຜູ້ຟັງມີການປ່ຽນແປງດີຂຶ້ນຈາກໜ້າມືເປັນຫຼັງມື. ບໍ່ມີສິ່ງໃດທີ່ພະເຈົ້າຊົງເຮັດບໍ່ໄດ້ ແລະກໍພະເຈົ້າໄດ້ຊົງປ່ຽນແປງຊີວິດຂອງຄຣິສຕຽນຫຼາຍໆຄົນ ຕັ້ງແຕ່ອະດີດຈົນເຖິງປັດຈຸບັນ. ຫຼາຍໆຄົນກໍສາມາດເປັນພະຍານໄດ້ວ່າພະເຈົ້າອົງນີ້ເປັນພະເຈົ້າຜູ້ຊົງຍິ່ງໃຫຍ່ ແລະ ເປັນພະເຈົ້າຜູ້ຊົງຊີວິດຢູ່. ພະອົງສາມາດທີ່ຈະປ່ຽນແປງຊີວິດ, ປ່ຽນແປງສິ່ງຮ້າຍໃຫ້ກາຍເປັນສິ່ງດີ. ຊີວິດທີ່ລົ້ມເຫຼວ, ຊີວິດທີ່ສົກກະປົກ ຫຼືວ່າຊີວິດທີ່ຄົນອື່ນບໍ່ຍອມຮັບ, ແຕ່ພະເຈົ້າຊົງຍອມຮັບຊີວິດຂອງພວກເຮົາ ແລະ ພະອົງຈະຊົງປ່ຽນແປງຊີວິດຂອງພວກເຮົານັ້ນ ທີ່ຈະເປັນແບບຢ່າງທີ່ດີໃຫ້ກັບຄົນອີກຈຳນວນຫຼວງຫຼາຍ, ທ່ານຜູ້ຟັງ. ທ່ານຟັງທີ່ເຄົາລົບ, ມື້ນີ້ພວກເຮົາໄດ້ຮຽນຮູ້ເລື່ອງ ຜູ້ໃດທີ່ຍາກຈົນຝ່າຍຈິດວິນຍານກໍເປັນສຸກ, ເພາະວ່າແຜ່ນດິນສະຫວັນເປັນຂອງຜູ້ນັ້ນ. ພວກເຮົາຈະພັດທະນາຊີວິດຂອງພວກເຮົາ ຫຼືວ່າທ່າທີຂອງພວກເຮົາໃຫ້ດີຂຶ້ນແນວໃດ, ທ່ານຜູ້ຟັງ? ໃນພະຄຳພີໄດ້ເປີດເຜີຍໃຫ້ພວກເຮົາເຫັນຢູ່ໃນພະທຳຢາໂກໂບ ບົດທີ 4 ຂໍ້ທີ 10 ໄດ້ກ່າວໄວ້ວ່າ, ຈົ່ງຖ່ອມຕົວລົງສ່ອງໜ້າພະພັກອົງພະຜູ້ເປັນເຈົ້າ ແລະ ພະອົງຈະຊົງຍົກພວກເຈົ້າຂຶ້ນ. ສະນັ້ນ, ທ່ານຜູ້ຟັງທີ່ເຄົາລົບ, ການທີ່ພວກເຮົາຈະພັດທະນາທ່າທີຂອງພວກເຮົາໃຫ້ເປັນຄົນທີ່ຮູ້ສຶກສຳນຶກຕົນເອງວ່າເປັນຄົນທີ່ມີຄວາມຈຳກັດ ຫຼືວ່າເປັນຄົນທີ່ມີຄວາມທຸກຍາກຝ່າຍຈິດວິນຍານ ກໍຄືການທີ່ພວກເຮົານັ້ນບໍ່ໄດ້ໂອ້ອວດ. ນັ້ນກໍໝາຍເຖິງການທີ່ພວກເຮົາເປັນຄົນທີ່ຖ່ອມໂຕລົງ, ທ່ານຜູ້ຟັງ, ຕໍ່ໜ້າພະເຈົ້າ. ໃຫ້ພວກເຮົາເປັນຄົນທີ່ຖ່ອມໂຕລົງ ເພິ່ງພາພະເຈົ້າ. ເຊິ່ງໃນພະຄຳພີໄດ້ບອກໃຫ້ພວກເຮົາໄດ້ບອກວ່າ ຈົ່ງເຂົ້າໃກ້ພະເຈົ້າ, ຊຳລະຕົນເອງໃຫ້ສະອາດ, ຊຳລະໃຈຂອງຕົນເອງໃຫ້ສະອາດ, ມີຄວາມໂສກເສົ້າ ຫຼືວ່າມີຄວາມຮ້ອງໄຫ້ແທນການມ່ວນຊື່ນ, ທ່ານຜູ້ຟັງ. ຍ້ອນຫຍັງ? ໂສກເສົ້າຍ້ອນວ່າຕົນເອງໄດ້ເຮັດຄວາມຜິດບາບ, ໄດ້ພາດໄປໃນອະດີດ, ໄດ້ເຮັດສິ່ງທີ່ບໍ່ດີ, ຫຼົງຈາກທາງຂອງພະເຈົ້າ, ບໍ່ໄດ້ເຮັດສິ່ງທີ່ຖືກຕ້ອງກັບພະເຈົ້າ. ການໄປເຮັດຄວາມບາບ, ການຂີ້ຕົວະ, ການຫຼອກລວງ, ການເອົາໃຈຕົວເອງ ຫຼືວ່າການເຮັດຜິດສິນລະທຳ, ຄວາມຄິດລາມົກຕ່າງໆ, ຄວາມໂລບຕ່າງໆ, ສິ່ງເຫຼົ່ານີ້ເປັນສິ່ງທີ່ຂັດກັບຈຸດປະສົງເປົ້າໝາຍຂອງພະເຈົ້າ. ໃຫ້ພວກເຮົາມີຄວາມໂສກເສົ້າເພາະສິ່ງເຫຼົ່ານີ້ທີ່ພວກເຮົາໄດ້ກະທຳຜິດໄປ. ບໍ່ແມ່ນປີຕິຍິນດີ ຫຼືວ່າມ່ວນຊື່ນກັບຄວາມບາບທີ່ພວກເຮົາໄດ້ເຮັດ, ແຕ່ໃຫ້ພວກເຮົາທີ່ຈະສຳນຶກຕົນເອງ, ພະເຈົ້າກໍຈະຊົງຊ່ອຍເຫຼືອ, ທ່ານຜູ້ຟັງ. ທ່ານຟັງທີ່ເຄົາລົບ, ມື້ນີ້ພວກເຮົາໄດ້ຮຽນຮູ້ເລື່ອງຜູ້ເປັນສຸກ, ເຊິ່ງໃນຫົວຂໍ້ທີ່ບອກວ່າ ຜູ້ທີ່ຍາກຈົນຝ່າຍຈິດວິນຍານກໍເປັນສຸກ. ສະນັ້ນ, ພະເຢຊູເຈົ້າກຳລັງເທດສະໜາສັ່ງສອນໃຫ້ກັບບັນດາປະຊາຊົນ ຫຼືວ່າຜູ້ຟັງພະອົງໃນເວລານັ້ນ, ແລ້ວກໍເປັນການຊີ້ໃຫ້ພວກເຮົາໄດ້ເຫັນ, ໃຫ້ພວກເຮົາໄດ້ຮຽນຮູ້ ແລະ ເປັນພະພອນໃຫ້ກັບຄົນທຸກຍຸກທຸກສະໄໝວ່າ ຄົນທີ່ຮູ້ວ່າຕົນເອງມີຄວາມຈຳກັດ, ຮູ້ວ່າຕົນເອງມີຄວາມບົກຜ່ອງ, ພະເຈົ້າຈະຊົງຊ່ອຍເຫຼືອ. ເມື່ອພວກເຮົາເປີດໃຈຮັບເຊື່ອວາງໃຈໃນພະເຢຊູເຈົ້າ, ພວກເຮົາກໍຈະເປັນຄົນທີ່ເປັນສຸກ ແລະ ຈະໄດ້ເຂົ້າໃນແຜ່ນດິນຂອງພະເຈົ້າ, ເຂົ້າໃນແຜ່ນດິນສະຫວັນ. ພະເຈົ້າບໍ່ໄດ້ຕ້ອງການ ຫຼືວ່າບໍ່ໄດ້ປາດຖະໜາໃຫ້ພວກເຮົາເປັນຄົນທີ່ເພິ່ງພາໃນຕົນເອງ ຫຼືວ່າໂອ້ອວດວ່າຕົນເອງນັ້ນເປັນຄົນທີ່ບໍ່ຕ້ອງເພິ່ງສິ່ງໃດ. ພະເຈົ້າບໍ່ໄດ້ໃຫ້ພວກເຮົານັ້ນເປັນຄົນທີ່ພາກພູມໃຈໃນຕົນເອງ, ກໍຄືຫຍັງທ່ານຜູ້ຟັງ? ວ່າຕົນເອງນັ້ນເປັນຄົນທີ່ບໍລິສຸດຊອບທຳ, ເພິ່ງພໍໃຈວ່າຕົນເອງສາມາດເຮັດດີແລ້ວໄປຂຶ້ນສະຫວັນ. ເຊິ່ງສິ່ງນີ້ເປັນຄວາມຄິດທີ່ບໍ່ໄດ້ຖືກຕ້ອງ, ເພາະວ່າທາງທີ່ພວກເຮົາໄດ້ຮັບຄວາມຫຼຸດພົ້ນຜ່ານທາງພະເຢຊູເຈົ້າແຕ່ພຽງຜູ້ດຽວ, ທ່ານຜູ້ຟັງ. ທ່ານຟັງທີ່ເຄົາລົບ, ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າ ສະບາຍດີ. ຂໍພະເຈົ້າອວຍພອນທ່ານຜູ້ຟັງທຸກທ່ານ. ພົບກັນໃໝ່ໃນໂອກາດໜ້າ. ສະບາຍດີ.